ເອັຟຊີແມ່ນມາຫຼາຍວ່າ ໃຫ້ນ້ອງນ້ອຍພາໄປຫາເລາະເຫັດນຳປ່າແດ່ເນາະ ສາວເມ ແຕ່ດົນໆນັ້ນແຫຼະ ຫາກະຊິມີໂອກາດໄດ້ມາເລາະ. ມັນເປັນດອນກວ້າງຢູ່ນະ. ເສຍດາຍ ມື້ອື່ນອອກແຕ່ເຊົ້າເດີ ໄດ້ແລ້ວ ສົ່ງມາອ້າງໄດ້ນີ້. ໄດ້ ໄດ້. ພໍປວດນຳນີ້ ແຕ່ວ່າທາງພໍ່ແມ່ລາວຫາຢູ່ບໍ່ຈັກ. ຈ້າ. ແຕ່ເພິ່ນກໍຍາກດຳຍາກວ່າແລ້ວ ແຕ່ກໍແລ່ນໄປຫານຳ. 26 ປີ 26 ປີ. ໂອ້ ເປັນໄດ໋ນະ ໄປກ່ອນອາຍຸອີກເດ້. ບໍ່ ບໍ່ໄປເຮັດໃຫ້ໄດ້ ໃຜກໍເອີ້ນແຕ່ເອື້ອຍຫັ້ນນະເນາະ. ວ່າຊັ້ນວ່າຊີ້ເດີ. ໂດຍ. ຢູ່ດີມີແຮງ ລ່ຳລວຍເດີ ເຈົ້າ ຄົບຮອບ 26 ປີ. ໂດຍ. ທາງນ້ອງເພິ່ນກໍໄດ້ໃຫ້ຢູ່ດີມີແຮງເດີ. ເຈົ້າ. ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍຫັ້ນແຫຼະ. ເຈົ້າ ຂອບຄຸນຂອບໃຈຫຼາຍໆ ໂດຍ ອ້າຍກໍເຮັງໆປັງໆຂຶ້ນກວ່າເກົ່າ. ໂດຍ ມີແຕ່ ໂດຍ ຝາກຜູ້ແພງເນາະ ຍອດວິວປັງໆ ສະພາບຫຼັງຈາກໄດ້ເຫັດ ຕາຊອນພີ່ນ້ອງ ເຫັດລະງົກຂາວ ລະງົກເຫຼືອງເນາະ. ຂໍກັບທັກທາຍສະບາຍດີ ແລະ ສະຫວັດດີເດີເນາະ ພໍ່ແມ່ພີ່ນ້ອງ ເອັຟຊີ ໝົດທຸກຜູ້ທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງແມ່ນ້ອງມິນນີ້ຄືເກົ່າເນາະ. ມື້ນີ້ກະຕາມສັນຍາ ເອັຟຊີແມ່ນມາຫຼາຍວ່າ ໃຫ້ນ້ອງນ້ອຍພາໄປຫາເລາະເຫັດນຳປ່າແດ່ເນາະ ສາວເມ ແຕ່ດົນໆນັ້ນແຫຼະ ຫາກະຊິມີໂອກາດໄດ້ມາເລາະ ແລ້ວກະພໍໄດ້ພີ່ນ້ອງເອີຍ ເຫັດລະງົກເນາະ ກັບເຫັດເຜິ້ງ. ຈົນນ້ອງນ້ອຍເພິ່ນກໍເລາະຂຶ້ນໄປທາງໜ້າພຸ້ນລະ. ໄປເລາະຫານຳກັນພີ່ນ້ອງວ່າຊິພໍ້ອີກບໍ່. ແຕ່ຄືຊິຊົງບໍ່ປານໃດເນາະ ເພາະວ່າສຸດປ່າແລ້ວພີ່ນ້ອງເອີຍ ປ່າທາງນີ້ມັນບໍ່ກວ້າງປານໃດເນາະ. ມີໂອກາດລົງໄປຫາທາງໜ້ານ້ອງນ້ອຍ ແຕ່ອັນນີ້ມື້ນີ້ຍາກກໍເລີຍບໍ່ໄດ້ໄປຊ້ຳມື້ນີ້. ໄປ ເລາະໄປເບິ່ງທາງໜ້າກ່ອນ. ໂອ້ໂທ້ ສະພາບ ບາງຢ່າງກິນສົ້ງຈົນເບິດ. ພໍ່ບໍ່ນ້ອງນ້ອຍ ທັງສົ້ງທັງເສື້ອພີ່ນ້ອງເນາະ ຫຍ້າເຮີດ ແອວກົ້ນຍັງເຕັມເນາະ. ເອົາ ນັ່ງເກັບເຫັດເດ້. ສະບາຍດີເດີພີ່ນ້ອງເດີເນາະ. ມືກ້ອງໃຫ້ເພິ່ນກ່ອນ. ຊ່າງເພິ່ນກຳລັງຫາມຫາງລຸ່ມຫາງລານໄປ. ມື້ນີ້ບໍ່ແພ້ນ້ອງນ້ອຍ ມື້ນີ້ນ້ອງນ້ອຍມາຢູ່ຜູ້ດຽວ. ນີ້ນະ ເຫັດຫຍັງຂາວ ໆ ສະເມໄດ້ແຕ່ໄຂ່ມັນສອງດອກ. ບໍ່ແມ່ນດອກ ບໍ່ແມ່ນ ບໍ່ແມ່ນ. ເຫັດເບື່ອບໍ່? ເຫັດເບື່ອ ແມ່ນບໍ່ນ້ອຍ? ບໍ່ແມ່ນດອກ. ກຳລັງມ່ວນເນາະ ປ່າສຸດແລ້ວບ່ອນຊິຫາເຫັດກະ ວ່າເປັນຕາຢາກອອກໄປນານ້ອງນ້ອຍ ຜູ້ບ່ອນປ່າຫຼາຍ. ທາງຊ່າງເພິ່ນກິນເຂົ້າກິນນ້ຳແລ້ວລະບໍ່ເນາະ? ມື້ນີ້ເພິ່ນກໍຂຶ້ນມາເທຄານ ຕຽມຫາງເຫຼັກເພິ່ນໄວ້ແລ້ວ. ອ້າວ ໂອ້ຍເນາະ ຫຼຸດແລ້ວ ໄປຈັບໃສ່ເພິ່ນມັນແໝ. ນຳກົກວິກນີ້ມັກມີເຫັດນັ້ນເດ້ພີ່ນ້ອງເນາະ. ເຫັດຂົມບໍ່? ເພິ່ນບໍ່ສີດຢາບໍ່ຊະ? ເອີ ກໍອາດຈະມີຝຸ່ນບໍ່ ອາດຈະຫຍັງບໍ່ ແບບ ບໍ່ກ້າເກັບແລ້ວເນາະ ເຈັບທ້ອງຕຸ້ຍ. ມັນບໍ່ແມ່ນເຮົາປູກເອງ. ນັ້ນແຫຼະ ບໍ່ໄດ້ຖາມນ້ອງນ້ອຍເນາະ ດອນທາງນີ້ນະ. ທາງນີ້ເຂົ້າຫາໄດ້ບໍ່? ດອນພາ ຖ້ານ້ອງນ້ອຍມາ ຖາມເຈົ້າຖິ່ນເພິ່ນແລ້ວເນາະ. ໂດຍ. ເຮົາບໍ່ຈັກເດ້. ພັກແປັບນ້ອງເອີຍ. ໄປຈັບໃສ່ຊ່າງເພິ່ນບໍ່? ເອີ ຈັງຫວະນີ້ ດຽວໄປຄຶງຊ່ອຍຊ່າງເພິ່ນກ່ອນ ຄືວ່າທ່ຽວແຕ່ລົ້ມ ໂອ້ຍ ໄປຈັບຊ່ອຍ. ໄດ້ບໍ່ ໄດ້ບໍ່? ນີ້ກໍມາສານຕໍ່ເນາະ ຊ່າງເພິ່ນກໍຫຼັງຈາກພັກໄປສອງມື້ເນາະ. ສະບາຍດີເດີທາງພໍ່ຊ່າງ. ສະບາຍດີ. ທາງພໍ່ເພິ່ນນີ້ບໍ່ຖືສາເນາະ ຄັນໄດ້ຫັນຂ້າງຈະໄດ້ເວົ້າ ບໍ່ຢາກໄດ້ຍິນປານໃດ. ຊ່າງມາແຕ່ອາເມລິກາພຸ້ນແຫຼະເພິ່ນວ່າ. ຜູ້ນີ້ມາແຕ່ອາເມລິກາບໍ່? ມາແຕ່ອາເມລິກາເພິ່ນວ່າ. ຊ່າງຊຸດກ່ອນນີ້ມາແຕ່ຫວຽດ ຊ່າງມາແຕ່ຫວຽດນາມນັ້ນ ເກີດອຸບັດຕິເຫດເນາະ. ນອກແລ້ວທາງນະ. ຊ່າງມາແຕ່ຫວຽດນາມ ຮຽບຮ້ອຍ. ເອີ ເລີຍ ນະ ຖືກຢູ່ບໍ່? ກໍຢອດມາແລ້ວເນາະ. ເປັນໄດທາງນະ? ເຮົາງາບເຮົາເງີຍເລີຍ. ສະບາຍດີນ້ອງນ້ອຍ. ດອນທາງນີ້ຫາໄດ້ບໍ່? ໄດ້ ໄດ້. ປະ ເຮົາໄປເລາະ. ມັນບໍ່ມີດອນໄດ້ ດອນນ້ອຍດຽວນີ້ນະ. ເອີ ດອນມັນມີຍາວໄປຫາເທື່ອດອກ. ບໍ່ ດອນດຽວ ມັນເປັນດອນນ້ອຍດຽວ. ອັນນີ້ເດ້ ສາມີເຮັດຫຍັງນີ້? ເຫັດຫວາຍ. ເອີ ເຫັດຂົມ ຫຼືວ່າເຫັດຫວາຍນະ. ຄືຢູ່ໃນບ້ານເຈົ້າຂອງກັນນະ ໄປຫາມັນບໍ່ໄດ້. ໝົດບ່ອນຫາແລ້ວຕິບັດນີ້. ໄປຫາມັນບໍ່ໄດ້. ກຳລັງຫາມ່ວນນະ. ກັບບໍ່ນາ. ເອົາວ່າໄປພັກຜ່ອນກ່ອນ ລຸຍ ຈິງໆ ອະ ຂໍໂທດຂໍອະໄພໃນໃສ່ສົ້ງສີນີ້ ຈອຍເພິ່ນຊິວ່າດຳມາເນາະ ຄືໃສ່ສີຂາວເຂົ້າປ່າ. ພາກັນມາແຕ່ວັດມະຫາໂຊກເນາະພີ່ນ້ອງ ມື້ນີ້ກໍເລີຍແວ່ເຂົ້າມາພີ້ເລີຍ ພັດເຫັນເພິ່ນຂາຍເຫັດນຳທາງຫຼາຍ ພັດຄິດວ່າ ເອີ ແຖວປ່າແຖວໃກ້ຄືຊິອອກ ກໍເລີຍມາເລາະຫາເບິ່ງ ພັດພໍໄດ້ອີ່ຫຼີ. ຢູ່ນາຄືຊິອອກຫຼາຍເນາະ. ມັນເປັນດອນກວ້າງຢູ່ນະ. ເສຍດາຍ ມື້ອື່ນອອກແຕ່ເຊົ້າເດີ. ໄດ້ແລ້ວ ສົ່ງມາອ້າງໄດ້ນີ້. ໄດ້ ໄດ້. ພໍປວດນຳນີ້. ແຕ່ວ່າທາງພໍ່ແມ່ລາວຫາຢູ່ບໍ່ຈັກ. ຈ້າ. ຕົວເພິ່ນກໍຍາກດຳນາກວ່າແລ້ວ ແຕ່ກໍແລ່ນໄປຫານຳເນາະ ເພາະວ່າປ່າໃກ້ຢູ່. ແມ່ນ. ວ້າ ເຫັດລະໂງກພວມອອກນຳທາງ ຂາຍສຸດທາງເນາະ. ນຳວັດເພິ່ນກໍຍັງເຂົ້າຂາຍ. ຢູ່ໃນວັດນະກໍ 40 ພໍກິນ. ເພິ່ນໃສ່ກະຕ່ານ້ອຍ 40 ພໍໄດ້ແກງບາດໜຶ່ງ. ແມ່ນ. ເພາະວ່າຖ້າຂາຍເປັນໂລກໍໂລລະ 90 ຫາແສນປາຍ ສ່ຳນີ້ນະ. ແມ່ນ. ອັນນີ້ສຳເຮົາຢາກຊື້ກິນ ຢູ່ບ່ອນອັນນີ້ຕະຫຼາດເສດຖີ ຫ້າດອກ 50 ເບິ່ງ ຫົກດອກ. ຕະຫຼາດເສດຖີຢູ່ໃສ? ນີ້. ເອີ ຕະຫຼາດເສດຖີບໍ່ນີ້? ເຂົາວ່າຕາເອີ້ນ ເຂົາວ່ານະເອີ້ນ. ເອົາ ຄືຕະຫຼາດເສດຖີ? ເຂົາວ່າຕາເອີ້ນ. ຂາຍໄດ້ລາຄາບໍ່ ກໍເລີຍເອີ້ນເສດຖີບໍ່? ແມ່ນແຫຼະ ເຂົາວ່າຕາເອີ້ນ. ໂອ້ ຕະຫຼາດເສດຖີ. ສ່ວນຫຼາຍເພິ່ນມັກເອີ້ນຕະຫຼາດອັນທາງເຂົ້າອັດສະພອນ ເຫັນພວກໄອ້ ເຫັນອັນທາງເພິ່ນມັກມາຣີວິວຫັ້ນເດ້. ໂດຍ. ທາງອິນຟູ ຫຼືວ່າທາງອັນ ຫຼາຍໆຄົນທີ່ເພິ່ນຜ່ານທາງມາທາງນີ້ ເພິ່ນເອີ້ນຕະຫຼາດເຫັດບໍ່ ຕະຫຼາດຂອງກິນບ້ານປ່າ ທາງເຂົ້າອັດສະພອນ. ໂດຍ. ແຕ່ສະອອນເນາະ ເຫັດອອກຫຼາຍຄັກ. ຫຼາຍ. ເປື່ອຍໄດ້ຊະວັນນີ້ ບໍ່ມີມີດຂູດ ຄັນບຸພາບັກຫຍ້າຄັກອີ່ຫຼີ. ໂອ້ ມື້ນີ້ນ້ອງນ້ອຍມານອັນກວ່າໝູ່ເພິ່ນໄດ້ຜູ້ດຽວ ເພິ່ນຫຼາຍດອກ ຈະແມ່ນວ່າໄດ້ຂອນທ້າຍຕອນສອງດອກອີກນະ ໃຄໜ້າໄດ້ແຕ່ເຫັດຂົມເຫັດເຜິ້ງ. ນ້ອງນ້ອຍເພິ່ນພໍມີດອກງາມໆ ເຫັດລະໂງກໃຫຍ່. ບໍ່ໄດ້ແກງວັນໜຶ່ງໄດ້ 40 ພັນນີ້. ແມ່ນແຫຼະ. 50 ພັນແລ້ວເນາະ. ແມ່ນ. ທາງຊ່າງເພິ່ນກໍເລີ່ມລົງມືແລ້ວ. ມື້ນີ້ກໍອັນຝົນກໍຄືວ່າວະໆນີ້ແຫຼະເນາະ ເຫັນຝົນເມກນີ້ແຫຼະ ແຕ່ກໍມືດ ພໍຊິໄດ້ຕາກເຄື່ອງແດ່ ບໍ່ໄດ້ຊັກເຄື່ອງຫຼາຍມື້ຕິ ຊັກໄປກໍເຄື່ອງບໍ່ແຫ້ງ. ວ່າແຕ່ເຈົ້າແລ້ວ ເຮົາຄືກັນແຫຼະ. ຜັກຕິ້ວບໍ່ລະ? ແມ່ນ. ເອີ ງາມອີ່ຫຼີ. ແກງທີ່ເຫັດນີ້ເດ້. ເກັບມາໄວ້ກ່ອນ ເອົາມາປົກເນັດເຫັດຈຶ່ງບໍ່ແຫ້ວ. ເພິ່ນໄປເກັບຜັກຕິ້ວພີ່ນ້ອງ. ພັກຜ່ອນຫາແປັບໜຶ່ງ ພັກຜ່ອນກັບນ້ອງເອີຍ ຍ່າງເລາະປ່າ. ອ້າວ ຜັກຕິ້ວເພິ່ນງາມແທ້ນີ້. ທັງຂີ້ເຫຍື້ອເພິ່ນກໍຝົນຕົກແລ້ວຈູດບໍ່ໄໝ້ພີ່ນ້ອງເອີຍ ຖ້າມັນແດດມັນແຫ້ງເພິ່ນຈຶ່ງຊິຈູດລຳນີ້ເນາະ. ອ້າວ ຜັກຕິ້ວຍອດອ້ວນໆ ພີ່ນ້ອງ ໃສ່ແກງເຫັດ ໄປຊ້ອນຫາແທ້ນີ້ນະ ຍອດອ່ອນເພິ່ນ ບໍ່ເກັບບໍ່ ທາງຕ່ຳເພິ່ນເນາະ. ໂອ້ ຕົ້ນນີ້ແຮງໃຫຍ່ ມີແຕ່ຍອດອ້ວນໆ. ມືແລ້ວສ້າງກະປອງແປງປອງແປງນັ້ນນະ ປົກໄວ້ ເຫັດຈຶ່ງບໍ່ແຫ້ວ. ຄືຄັນນີ້ ເບິ່ງທາງສ້າງເພິ່ນ. ເອົາມີດໄດ້ຕິ? ມີດບໍ່? ມີດເພິ່ນມີດບັກໃຫຍ່ເນາະ ແຮງດຽວນີ້ເພິ່ນປິວໄປແຕ່ລະຊ່ອງແຕ່ລະຊ່ອງຢູ່ບໍ່ໄຫວ ບໍ່ໄຫວ. ເອົາອັນມືເດັດກໍໄດ້ຕິ ຫາມັນອ່ອນໜຶ່ງ ເດັດຕົວຕີນມັນອອກ ພໍໃຫ້ມັນອັນບໍ່ເປື້ອນປານໃດ. ແຕ່ກໍຢາກໄປຫາຢູ່ນາເດ້. ມື້ອື່ນອອກດຳນາແຕ່ເຊົ້າ ອອກແລ້ວກໍໄປຫາເລາະເບິ່ງ ຢ້ານວ່າແຖວໃກ້ອອກຫຼາຍ. ໂອ້ຍ ໂອ້ຍ ເຮັດໄດ້ຕົກນ້ຳເຮຍໃສ່ເດ. ໃຫ້ນ້ອງນ້ອຍເພິ່ນ ໄປແລ້ວ ຜັກນະບໍ່ມີ ບໍ່ມີຫວາ? ນີ້ເດັດອັນຕີນເຫັດຕົວນີ້ອອກລະ. ໂອ້ ນະ ຈຶ່ງເອົາຂູດອອກ ເດັດຕົວຕີນຕົວນີ້ອອກ. ເຫັດເຜິ້ງ ໄປໄວ້ຜັກ ໄປເດີ ພຸ້ນນະ ບໍ່ຍາວມາເລີຍ. ເອົາມາບໍ່ ຄ່ຳລະ 4 ໂມງເລີຍ. ໄປຫາເຫັດ ເນາະ ເອີຍ ໄປຫາເຫັດແລ້ວນີ້. ໄປ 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 ໄປຫາຢູ່ໃສຕໍ່? ລົງນາພຸ້ນ ໄປນາເຮົາໄປ ມັນຍັງບໍ່ຄ່ຳ ຕາເວັນ. ອໍ ເອີ ຕາເວັນນະໄດ້ຢູ່ ແຕ່ເຮົາຊິອອກໄປໄດ້ ລົດໃຫຍ່ມັນຊິໄປໄດ້. ເອີ ໄປຈອດຢູ່ໃນຫັ້ນເດ້. ຈອດໃສອະ? ຖຽງເຂົາເຈົ້ານີ້ເດ້. ແລ້ວຊິເຂົ້າໄດ້ ແຕ່ທາງເຂົ້ານີ້ກໍບໍ່ແຮງໄດ໋. ໄດ້ ໄດ້ ຮະ ໄດ້. ຕ່າງກັນຊະ ຍາມຈອດຫັ້ນ ເອີ ຍ່າງຄືເກົ່າເລີຍ. ໄປ ນະສາວແມ່. ໂທດເມືອເລີຍ ເຮັດຫຍັງນັດທາງຊວນໄອ້ຕາອອກເມືອບໍ່? ແມ່ນ. ໃຫ້ບໍ່ຕາໄປຖ່າຍພຸ້ນບໍ່? ແມ່ນ. ຍັງກະເຕັກບັດນີ້ ກໍເປັນຕາປວດເດ້ພີ່ນ້ອງ ເຮັດນະ ພວກອອກ ໂຕນີ້ນະ ຈົນໂນມເລີຍ ນີ້ນະ. ເຈົ້າອອກໄປຫາ ນີ້ເຮົາອອກໄປຫາ ແຕ່ວ່າສາມີບໍ່ໄດ້ອອກໄປ ເນາະ. ເອີຍ ກໍຢາກຫາແລ້ວຊະ. ເອີ ຍ ຂ້ອຍຊິໄປຫາຢູ່ໃສຫັ້ນນະ ແຕ່ວ່າຄັນນ້ອງສາວຊິພາໄປ ມື້ນີ້ກໍເຫັນເພິ່ນໄປ ແຕ່ເພິ່ນໄປຫາທາງໃດ? ວ່າຊິເຂົ້າໄປລັກຫາຢູ່ຮົ້ວເພິ່ນບໍ່? ຢ້ານວ່າຍັງອອກຢູ່ເນາະ. ສາມີລະໄປຫາຜູ້ດຽວລະກໍບໍ່ມ່ວນເດ້. ແມ່ນແຫຼະ ເອີຍ ໄປມື້ວານນີ້ນະ ເອີຍ ບໍ່ໄດ້ຈັກປ່າໃດ ເອີຍ ເຫັນເຫັດ ເອີຍ ກໍໝົນເຂົ້າໄປຍຸກໆ ວ່າ ບໍ່ເຄີຍໄປເທື່ອ ໄປຜູ້ດຽວເສີຍ. ເນາະ ເຫັນເຫັດເນາະ. ຊອບວ່າຈະ ຝົນຕົກບໍ່ເປັນແລ້ວຕົວນັ້ນເບິ່ງ. ມັນນັ້ນ ມັນຈົນນຸ່ມນ້ຳມາແລ້ວ. ຝົນຕົກ ຊິກິນໄດ້ຫຼືບໍ່ຕົວນີ້? ກິນເດີ ຜູ້ເປັນຢ່າງອະ ດີລົດໄປພັກຜ່ອນເລີຍ. ຊຽງລົດໄປ ມາກັບອາລີບໍ່? ຈ້ະ. ເອົາ ຄືຜ່ອນຈ້ະ ສຽງຜ່ອນລົດ. ເດ້ ແມ່ນ ແມ່ນໆ ຕິດໆໆ ສົ່ງສັນຍານບໍ່? ແມ່ນແຫຼະ ເອົາເບຣກມືຂຶ້ນຕິ. ຕິດໆ ເດີ ຮຽບຮ້ອຍ ວ່າລະ ໂອເຄ ປົກໄວ້. ໂອ້ຍ ແຕ່ສະອອນບໍ່ມີມີດຂູດເອງເນາະ. ທາງລຸ່ມຊິເປັນເຫັດເຜິ້ງເນາະ ໄດ້ໝູ່ໜຶ່ງເຫັດເຜິ້ງກະ ເຜິ້ງເຫັດຂົມ. ອໍ ມື້ອື່ນນີ້ນ້ອງນ້ອຍເອົາມາອ່າງເລີຍເດີ. ເອົາແຕ່ດອກໃຫຍ່ໆໂລດມາ. ຄັນໄດ້ຊິອອກມາແກງຢູ່ພີ້ ມາເດີບືນ. ໂອເຄ ມາເບິ່ງ ຄືໄດ້ຍິນອ້າຍເຈົ້າວ່າຊິເອົາລົດເຂົ້າຮ້ານບໍ່? ອີ ໝູກະລຶບ. ຢ້ານບໍ່? ນີ້ໄງ ໂຕເດັກໆ ເລືອດມັນນັ້ນ. ເລືອດມັນເປັນສີນີ້ເນາະ. ເອົ້າ ໄປບີບມັນນັ້ນເຖາະ. ເປັນສີຊົມພູ. ເລືອດເປັນສີຊົມພູບັດນີ້. ຕັ້ງອັນນີ້ໄວ້ມັນຊິບໍ່ປຽກ. ອ້າຍເພິ່ນເປີດຄລິບບໍ່ເນາະ? ຄືໄດ້ຍິນສຽງລົດມາຕິດໆ ເພິ່ນຄືຢຸດລະ. ຈັກ ແມ່ນຢູ່ບໍ່ລົດລະ? ນີ້ກໍ 4 ໂມງເນາະ. ມື້ນີ້ສຸກວ່າຊິບໍ່ໄດ້ເມືອຄ່ຳປານໃດດອກ. ໃສ? ບໍ່ແມ່ນດອກ. ບໍ່ແມ່ນບໍ່? ມາ ມາ ມາ. ບໍ່ແມ່ນ. ເຮົາກໍໄດ້ 11 ນາທີ ຍັງຈິກໜ້ອຍ. ໄປລ້າງມື. ສະບາຍດີ. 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 ທາງພໍ່ປູ່ພູເຂົາຂຶ້ນແລ້ວເພິ່ນແນ່ນະ ຫາໄດ້ເສົາຕົ້ນເນາະ. ທຸບອັນ ໂອ້ຍ ຊິເຖາະ ແມງງ່ອງແງ່ງ ຢູ່ຫຼັງລົດພຸ້ນ ບ່ອນເຮົານັ່ງ. ຢູ່ຫຼັງລົດ ຢູ່ກົ້ນລົດ. ບໍ່ຕິບໍ່? ແມງງ່ອງແງ່ງຄືອັນຄາຕັ້ງກ້ອງເດ້ພີ່ນ້ອງເອີຍ. ຫາອັນເລາະເບິ່ງຂ້າງຫຼັງກ່ອນ. ພີ້ ພີ້ ບໍ່ຕ້າ ພີ້ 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 ຂ້ອຍປະຢູ່ພີ້. ລົດບ່າວລີ ລົດບ່າວລີ. ລົດທາງອ້າຍລີມາ. ມີລຸ້ນ ມີລຸ້ນ ມີລຸ້ນອີກເລີຍ. ໂອ້ ອຽງມາແລ້ວເນາະພີ່ນ້ອງ. ຢ້ານບ່າວຍາວເພິ່ນມາພ້ອມອ້າຍລີເດ້ບໍ່ຈັກ. ມື້ນີ້ທາງທີມງານກໍມາບໍ່ຄົບເນາະ ທັງບ່າວຫວຽດ ບ່າວນິວ ບ່າວພັດໄຊ ສາວເບວ ທັນແລ້ວວຽກບໍ່ທັນມາ. ອ້າຍກໍຫຍອກນ້ອງ ເອົາບົ້ງມານຳດີ ພາຍບົ້ງມາຕັ້ງແຕ່ປ່າພຸ້ນ. ຕາຍ ຫຍອກນ້ອງນ້ອຍປົບເລີຍອະ. ເອົາ ສະບາຍດີເດີນະ. ເອີ້ນວ່າມາຄ່ຳແທ້ເນາະ. ກຳລັງວ່າຊິແຊັດຫາວ່າ ໄປຍາວມານີ້ຊິເມືອປ່າເດ້ ດີວ່າ ຊິໄປຫາເລາະເຫັດ. ໂອ້ ຜູ້ມາແລ້ວວ່າຊິເມືອໄດ້ສອງສາມຄລິບແລ້ວ. ຮະ ຮະ ບໍ່ ເປື່ອຍເຮົາຢູ່ເນາະ ທຸບສຸດແຮງ ເອີ້ນວ່າ ປຸບ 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 ເອົາຈົນແອວກິ້ວແລ້ວບໍ່? ເອົາຈົນອັນເທແບບໄດ້ພຸ້ນຕິ. ມາຕໍ່ຢູ່ພູເຫັດນະພີ່ນ້ອງ ໃຫ້ນ້ອງນ້ອຍເພິ່ນໄປໂອ້ລົມນຳທາງເຂົາ ອ້າຍລີ ອ້າຍງາມເພິ່ນມາແລ້ວເນາະ. ດຽວຊິນີ້ຊິມາຂູດຕີນເຫັດກ່ອນ. ເພາະວ່າຊ່າງເພິ່ນມາຮອດ ເພິ່ນກໍດຳເນີນການແລ້ວເນາະ ມີທາງອ້າຍເຂົ້າມາ ຂູດເອົາໄວ້ພີ່ນ້ອງເອີຍ ເພື່ອເມືອ ວ່າງໆເນາະ ໂອ້ຍ ເຫັດ ໂອ້ຍ ພໍແກງເລີຍພີ່ນ້ອງເອີຍ ຫາແຕ່ດອນໃກ້ໆນັ້ນເນາະ ນ້ອງນ້ອຍເພິ່ນຄິດຮອດທາງອັນນ້າຈ້ອຍໆ ວ່າຊັ້ນ ຢາກມາຫາເຫັດ ມື້ອື່ນເຊົ້າເນາະ ຈຶ່ງອອກເມືອແຕ່ເຊົ້າ ທາງເບິ່ງສາມີກໍມື້ອື່ນວ່າຊິໄດ້ມານຳບໍ່ຕາເພິ່ນບໍ່ ຖ້າບໍ່ໄດ້ມາກໍເພິ່ນແຫຼະເນາະ ຊິອອກໄປຫາເຫັດທາງອັນນາພຸ້ນລະ ຊວນນ້ອງພາໄປ ສະອອນເຫັດໄດ້ພີ່ນ້ອງ ຍາມນີ້ນະ ເຫັດອອກຫຼາຍ ທາງໃດກະໄດ້ເນາະ ພໍໄດ້ກິນ ເພິ່ນຜູ້ຫາຂາຍກະຫາຮອບເຊົ້າຮອບແລງ ຂູດເສັ້ນນີ້ໄວ້ກ່ອນ. ອັນນີ້ເຫັດຂົມນີ້ ສຳລັບຜູ້ມັກນີ້ຕົ້ມຈັກນ້ຳສອງນ້ຳ ເພິ່ນກໍວ່າພໍກິນໄດ້ເນາະ ບໍ່ຂົມແຮງ ແຕ່ສຳລັບສາມີບໍ່ໄຫວ ເຫັດຂົມນີ້ຍອມ ຊິຕົ້ມຈັກນ້ຳກໍຂົມຄືເກົ່າ ສາມີນະ ເພາະບໍ່ຄ່ອຍມັກ ບໍ່ຄ່ອຍມັກກິນຂົມ. ຂູດຕີນເຫັດອັນລະໂງກກະຊຳ ສະຂູດເຫັດປວກເນາະ. ໂອ້ ດອກໃຫຍ່ໆ ອ້ວນໆ ພີ່ນ້ອງເອີຍ. ທາງບ້ານສາມີນະ ມັນເປັນເຫັດລະໂງກຂາວຢູ່ ແຕ່ມັນເປັນເຫັດລະໂງກຂາວນ້ອຍ ບໍ່ແມ່ນເຫັດລະໂງກຂາວໃຫຍ່ແບບນີ້ເນາະ. ຈະເອ ມານັ່ງຊິມຜູ້ດຽວແຫຼະ ນ້ອງນ້ອຍບໍ່ມາຢູ່ເປັນໝູ່ເນາະ ເຮັດຊະ. ວ່າຊິແວະຕະຫຼາດແລງ ວ່າກໍເລີຍວ່າບໍ່ເມືອຄ່ຳປານໃດ. ເອົາເຫັດລະໂງກພ້ອມບໍ່ເຮີ້ຍນີ້? ໂດຍ ເອົາ ພາກັນໄປຫາກິນນີ້ແຫຼະ. ເອີ ເອົາເລີຍ ພໍໄດ້ແກງວັນໜຶ່ງ. ສະບາຍດີເດີເນາະ ສະບາຍດີທາງກອງອ້າຍເພິ່ນ ຂູດຕີນເຫັດທະ ຄົມເປັນໄຂ່. ແກງຢູ່ນີ້ເລີຍເຫຼືອວະ? ແກງຢູ່ນີ້ເນາະ ອ້າຍຢາກກະແກງນະ. ມາແກງເຮືອນບໍ່? ເອີ ນີ້ເດ້ ຊິຖາມຜູ້ເພິ່ນໄປຫາ. ຖາມຜູ້ເພິ່ນໄປຫາ. ໃຜໄປຫາ? ໄປນຳກັນ ໄປນຳກັນແຫຼະ ແຕ່ນ້ອງນ້ອຍເພິ່ນໝານໄດ້ ເພິ່ນໄດ້ແຕ່ເຫັດດອກໃຫຍ່ໆ ຫານສາມຜູ້ ເຮົາຊິບໍ່ໄດ້ກິນແຕ່ອັນນີ້ ວ່າຈະເຮົາໄດ້ແຕ່ສອງອັນອັນນີ້. ນີ້ນ້ອງນ້ອຍໝານໄດ້ ຍອມຮັບເພິ່ນໝານ. ໝານບໍ່? ເພິ່ນຍ່າງໄວໆ ແລ້ວໄປ ແລ້ວກໍພໍເອົາ ພໍເອົາພຸ້ນນະ. ນາ ເພິ່ນຊິຫາເຫັດ ເພິ່ນຊິອອກໄປຫາເຫັດຢູ່ນາ ເພິ່ນວ່າ. ເປັນຕາມ່ວນ. ໄປຫາອີກໄດ້ ກໍໄດ້ອີກບໍ່ ໄປຫາອີກນີ້? ໄດ້ ບໍ່ໄດ້ເນາະ. ຮະ? ບໍ່ໄດ້ ບໍ່ໄດ້. ອ້າຍຊວນເພິ່ນວ່າບໍ່ໄດ້. ຕ້ອງເປັນປ່າຕົວໃໝ່ແລ້ວເນາະ. ວ່າງໃນດອນມັນໜ້ອຍດຽວແລ້ວຄັນໄປກະ. ຫາກະ ອໍ ຍຸງຕົວໃດມາກ້າກິນແກ້ມເມຍຂ້ອຍນີ້. ຮະ? ການເປັນ ໂອ້ແທ້. ຂວາມືໃຊ່ໄໝ? ເນາະ. ເອີ ມັນໄປແລ້ວ ມັນໄປແລ້ວ. ໂອ້ຍ ຍັງຂ້ອຍເຫັນນີ້ບໍ່ລອດ ຍຸງຕົວນີ້ນະ. ໂດນບໍ່? ມີແນວເວົ້າແນວວ່າ ກຽດແດງເນາະ. ໃຫ້ຮອດຍຸງບາດ. ຍຸງຫຼາຍເລີຍໄດ໋ ເຂົ້າໄປກິນແນວວຶ່ນໆ ຮະ ໄປລັກລີ້ຂຸດບັກຫຍ້າ ລັກລີ້ຂຸດບັກຫຍ້າມາກິນອີກອະ. ເອີ ຕາຍ ນ້ອຍຢາກໄດ້ເດ້ຜົວແບບນີ້ເນາະ. ໂອ້ຍ ໄດ້ໄປອັນ ໄປເຫັນກໍປ້ອນເຄ້ກກັນ. ຄືວ່າແພງເມຍພິລຶກຫັ້ນນະ. ເຮົາບໍ່ມີແລ້ວເນາະ. ຕາຍ ຂໍຫາ ດິບເຂົ້າໄປຕິເພິ່ນ. ວັນເກີດມື້ນີ້ຕິ? ໂດຍ. ຈັກປີຫາ ຄົບຮອບຈັກປີ? 26 ປີ. 26 ປີ. ເຖົ້າແລ້ວ. ຖາມ ບໍ່ໄດ້ຖາມເພິ່ນວ່າຄົບຮອບ 4 ປີ ບໍ່? ອີຫຍັງ ຄົນລະເລື່ອງເລີຍ. ຄົບຮອບ 4 ປີຢູ່ນຳກັນບໍ່? ແມ່ນ. ເອີ 4 ປີ. ເຂົ້າປີທີສີ່ແລ້ວບໍ່? ອາຍຸຫັ້ນ 26 ປີຕິ? ໂດຍ. 26 ປີ. 26 ປີ. ເຈົ້າຈັກປີເກາະ? ເອົາ 27 ກໍໄດ້ ຈັ່ງເນາະ. 27. ບໍ່ ຕາລື່ນເຮົາຕັ້ງ 3 ປີ ບໍ່ໄດ້ຍອມເຖົ້າແລ້ວ. 28. ເພິ່ນເປັນລຸ້ນເອື້ອຍເຮົາ. ເກີດເດືອນໜຶ່ງ. ເກີດ 97 ເຮົາເກີດ 2000. ບໍ່ຍອມເຖົ້າ. ບໍ່ໄດ້ຍອມເຖົ້າ ແຕ່ວ່າເພິ່ນຍິ້ມບໍ່ໄດ້ ຕີນກາເຕັມໜ້າແລ້ວ ບໍ່ຍອມເຖົ້າເນາະ. ເອີ ບໍ່ໄດ້ຈັດວັນເກີດວັນຫຍັງບໍ່? ບໍ່ ມີແຕ່ນີ້ລະ ໄປວັດມະຫາໂຊກ ໄປໄຫວ້ພະຂໍພອນຊື່ໆ ແຕ່ລະປີເຮົາກໍບໍ່ໄດ້ ແມ່ນ ບໍ່ໄດ້ຈັດດອກ ມີແຕ່ເຂົ້າວັດຊື່ໆ ມີແຕ່ໃຜຊື້ເຄ້ກໃຫ້ເປົ່າກໍເປົ່າ ແຕ່ວ່າໃຫ້ຈັດນະບໍ່ໄດ້ຈັດ. ເດ້ ໂດຍ. ຂ້ອຍຊື້ເອງ. ຊື້ມາງາມໄປເລີຍ. ໂດຍ ບໍ່ຕາຍຊື້ໃຫ້ເດ້ເຄ້ກນ້ອຍກ້ອນໜຶ່ງ. 20,000. ຄວນໂຊນ້ອງນ້ອຍໄປແລ້ວ. ເອົາຊະນັ້ນແຫຼະ. ໂດຍ. ໃຫຍ່ຫຼາຍ ໄດ້ ກິນບໍ່ເບິດ ໄດ້. ນີ້ກໍໄດ້ນີ້ ຄັນວ່າຢາກປະຢັດກໍ ເນາະ ອັນນີ້ກໍເປັນແປ້ງເຄ້ກແບບນີ້ ແລ້ວກໍເອົາທຽນສຽບກໍໄດ້ຄືກັນ ຂະໜົມ. ໂອ້ ທຽນຈະໄປທາງໃດ? ໜຸ່ມເຄ້ກ ທຽນຈົມນ້ຳໄປເບິດແລ້ວຈັກ. ເອົາໄມ້ກໍໄດ້ ຫຽບໃສ່ ເນາະ ສຽບເອົາຕິ. ກໍໄດ້ເນາະ. ພໍໄດ້ເປົ່າເປັນເວທີກໍພໍແລ້ວເນາະ. 26 ປີຕິ? ໂດຍ. ເຖົ້າກວ່າຫັ້ນບໍ່? ບໍ່ ບໍ່ໄດ້ວ່າ ຢ້ານວ່າຊີ້ໜ້າໄປກ່ອນອາຍຸອີກຕິ. ຜູ້ນີ້ເຖົ້າກ່ອນແລ້ວນີ້ ອາຍຸ 18 ປີໜຶ່ງ. ນ້ອງນ້ອຍ 18 ໂອ້ຍ ພໍດີຂຶ້ນ 20. ໄປຢອກ ໄປຢອກ. ຍັງ ຈັກປີ ຈັກປີ ເອົາອີ່ຫຼີ ເອົາອີ່ຫຼີ ຈັກປີ? 18. 18 ປີ. 18 ປີເຕັມ. ຍັງບໍ່ໄດ້ເຖົ້າ. ຕາມເບິ່ງໃນນີ້ເພິ່ນກໍ 18 ຖ້າເພິ່ນຈົດບໍ່ຜິດຫັ້ນນະ. ຕາມເບິ່ງນຳນີ້ນ້ອງ ອັນນັ້ນເຈົ້າໄປນີ້ແລ້ວບໍ່? ໂດຍ ໂດຍ. ແຕ່ວ່າ ໂອເຄ ວັນເກີດນ້ອງນ້ອຍເດືອນຊິມານີ້ລະຫວາ? ເດືອນ 9. ເຕັມ 18 ເຕັມ 18 ປີລະຫວາ? ເປັນຍັງ 17 ເນາະ. 17 ປີປາຍ ເນາະ. ແມ່ນ. ບໍ່ແລ້ວ ວັນນີ້ກໍ 18 ແລ້ວບາດນີ້. ເອົາ ກໍ ບາດນີ້ ດຽວນີ້ຍັງ 17 ປີປາຍ ບັດນີ້ເຕັມເດືອນ 8 ນີ້ກໍອັນ 18 ປີເຕັມ. ບໍ່ແລ້ວ ບັດອອກເປັນເດືອນປີໃໝ່ອັນ 2027 ກໍໄລ່ອັນ 19 ບັດນີ້ນະ. ເດືອນ 9 ເດືອນ 9 ກໍຄົບຂວບ ກໍໄລ່ເປັນ 19 ໂລດຕິ. ບໍ່ແມ່ນແຫຼະ ຄືຂ້ອຍນີ້ໄລ່ເປັນ ຂ້ອຍເກີດ 2000 ກໍໄລ່ຕາມ ພ.ສ. ແລ້ວແຫຼະ. ຍັງບໍ່ທັນຮອດ. ຍັງບໍ່ຮອດປີໃໝ່. ຍັງບໍ່ທັນຮອດມື້ເກີດ. ຍັງບໍ່ທັນຮອດມື້ເກີດ ເຮົາກໍໄລ່ຕາມໄປກ່ອນ. 2000 ຢູ່ ແຕ່ເຮົາພັດເກີດມາເດືອນອັນ 7 ປີ ບັດນີ້ 2000 ອອກເດືອນອັນ 1 ມັນກໍຍັງບໍ່ເຕັມບັດນີ້. ເຮົາຕ້ອງຮອດເດືອນເຕັມມາພີ້ແຫຼະ. ຮອດເດືອນ 9 ປຶບ ແລ້ວກໍປ່ຽນປີປັບ ໄລ່ຂວບໃໝ່ຊີ້ນະ. ບໍ່ແຫຼະ. ນີ້ ຈັກໄລ່ແນວໃດເນາະເພິ່ນນະ. ສິ້ນປີກ່ອນຕິ. ບໍ່. ບໍ່. ໂອ້ ຈັກເພິ່ນໄລ່ແນວໃດດອຍ ເພິ່ນຄືບໍ່ເຂົ້າໃຈນຳໝູ່ນະ. ຍັງ ເຮົາໄລ່ໃນນາມວ່າປີ 2000 ອັນນີ້ນະ ຄືໄລ່ 18 ແຕ່ທີ່ຈິງນະ ມັນຍັງບໍ່ທັນເຕັມເດືອນທີ່ເກີດ. ແຕ່ວ່າເຮົາໄລ່ ເຕັມເດືອນກ່ອນ ມັນແມ່ນແລ້ວ. ແມ່ນ. ແຕ່ວ່າເລື່ອງມື້ເກີດ ເດືອນເກີດເພິ່ນຫັ້ນນະ ມັນຍັງບໍ່ທັນຮອດນະ. ແຕ່ວ່າເຮົາໄລ່ໃນນາມ 2000 ນະແມ່ນ. ແມ່ນ. ມັນຮອດປີ 2026 ເອງ. ຄືເຮົາທີ່ເກີດ 2000 ຖ້ວນນີ້ ໂດຍ 2027 ອອກມາຈິໜ້ອຍກໍ 27 ປີ ແຕ່ວ່າເດືອນ 7 ພຸ້ນແຫຼະຈຶ່ງຊິເຕັມອີກ 27. 28 ນະ ບໍ່ 27 ກ່ອນວ່າເດືອນ ແຕ່ວ່າເພິ່ນໃນນາມເພິ່ນໄລ່ ສົມມຸດວ່າເພິ່ນຊິເຮັດບັດເຮັດຫຍັງກໍຮອດແລ້ວ 18. ໂດຍ. ຫັ້ນນະ. ໄລ່ເອົາຕາມ ພ.ສ. ນະຮອດ. ໄດ້ ແມ່ນແຫຼະ ແຕ່ວ່າຮອດມື້ນ້ອງເກີດອີ່ຫຼີຫັ້ນນະ ມັນຍັງບໍ່ທັນໄດ້. ແມ່ນ. ຍັງບໍ່ທັນໄດ້ເກີດ. ຍັງບໍ່ເຕັມຫວາ ຍັງສະເງີະຢູ່ບໍ່ເນາະ. ກໍບໍ່ເນາະ. ຍັງສະເງີະຢູ່. ນ້ອງກໍຍັງບໍ່ມ່ວນຊ້ຳ. ມັນຍັງສະເງີະ. ເອົາ ບໍ່ທັນເຕັມເດ້ ຫູຕາກໍຍັງໂກນຢູ່ຫັ້ນນະ. ບໍ່ເຕັມບາດເດ້ ວັນເກີດລາວ ອວຍພອນໃຫ້ລາວແດ່ ວັນເກີດເມຍບໍ່ຕາ ນ້ອງອັນນີ້ເພິ່ນ. ເອົາ ຖ້າຮັບພອນຈາກອ້າຍໃຫຍ່ເດ້ນີ້. ນົບມືເອົາແລ້ວເດ້ນີ້ເດ້. ໂອ້ ວ່າອ້າຍໃຫຍ່ຊິອວຍພອນເນາະ ນົບເອົາແລ້ວອະ. ເອົາໄວ້ ຈັດຍັງມື້ແລງນະ. ບໍ່ມີແລ້ວ. ກຸ້ງເດີ ເຮົາມັກກຸ້ງເດີ. ເຮົາຊິເປັນຫາສອນກຸ້ງ ແລ້ວ ມື້ແລງນະ ບໍ່ໄດ້ຈັດຊະດອກ. ບໍ່ໄດ້ຈັດ ຈັດເອງບໍ່? ຈັດຜູ້ດຽວນະ ຮຽນເຫຼັ້ມດຽວກໍພໍ. ຢາກກິນກຸ້ງເພິ່ນວ່າ. ເຮົາຈະໄປຫາສອນນຳນ້ອງເລີຍ ໃຫ້ໄດ້ ຊະ. ມັກກຸ້ງແລ້ວນະ ຂ້ອຍກໍມັກຢູ່ ແຕ່ 5 ໂລເດີ ສອງຄົນຄືບໍ່ຍາວເບິດລະ. ຄັກເດ້ເນາະ ກໍໃຫຍ່. ຄັນຈັດກໍບອກ ຊິມານັ່ງຫຼິ້ນນຳເນາະ. ໂດຍ ບໍ່ໄດ້ຈັດດອກອ້າຍ ແຕ່ລະປີບໍ່ເຄີຍຈັດ. ບໍ່ຈັດແລ້ວກໍແລ້ວໄປ ໄດ້ໄປບໍ່? ເອົາເຮືອນບຸນບໍ່? ຟັງເບິ່ງ ຟັງເບິ່ງ ຟັງເບິ່ງເດ້ ຊວນໄປເປັນໝູ່ກໍຟັງເບິ່ງ. ນັ້ນແຫຼະ ແຕ່ວ່າມີກ່ອນ ບອກແມ່ເຖົ້າໃຊ້ແວ່ຊື້ເຄື່ອງເມືອໃຫ້ລາວ ນີ້ລາວຊິເຮັດພາເຂົ້າ. ລາວຊິລົງວັດມື້ອື່ນ ວ່າລ່ວງລົງໄປຢູ່ວ່ານະ. ລ່ວງລົງໄປ. ລ່ວງ ໄປ ລາວຊິຜູກແຂນໃຫ້ໄວ້ຊະມະ. ເອົ້າ ຊິຜູກແຂນອີກ ຊິຜູກແຂນ. ມື້ວັນ ມື້ວັນມັນວ່າ ມື້ວັນນ້ອງບໍ່ໄດ້ຫາຍັງໃຫ້ເດ້ເນາະ. ບໍ່ ບໍ່ເປັນຫຍັງ ບໍ່ມີຍ້ອນຫຼັງໃຫ້ຂ້ອຍບໍ່? ຈັກວັນເກີດເອື້ອຍແນ່ເນາະ. ບໍ່ເຫັນ ເຮົາເຫັນ ບໍ່ ມັນຜ່ານມາແລ້ວນະ ລືມໆໄປແລ້ວກໍແລ້ວໄປ. ເຫັນທາງທີມງານຈັດໃຫ້ແລ້ວເດ້ເນາະ. ຜ່ານໄປແລ້ວນະ ຕັ້ງແຕ່ພ້ອມກັບ ເອົາໃບນັ້ນ ມັນຄືຫຼາຍໃບນີ້. ໃບໃດກໍໄດ້ ພໍເອີ້ນຂວັນມາກໍພໍແຫຼະເນາະ. ໂອ້ ຄືແລ້ວ ມາສົມທົບໄດ້ບໍ່ໄດ້ເດ້. ມີສົມທົບ ອ້າຍເພິ່ນຜູກແຂນວັນເກີດໃຫ້. ເກັບກາເຟນະ ມັນຫາຍາກ. ນັບໄປນັບມາເນາະ ໄປເກັບກາເຟກໍໄດ້ແລ້ວ. ໂອ້ ໄປເກັບກາເຟບໍ່? ເອົ້າ ໄດ້ເກັບກາເຟອອງກະຕ່ານະ ເອີ້ນໄປເກັບກາເຟແລ້ວ. ແມ່ນຢູ່ເດ້. ເອົ້າ ນີ້ນະ ເກັບກາເຟ. ເວລາໄຕ່ໂດເດ້ ແມ່ນບໍ່? ຄິດຮອດໂດເດ້ ຂ້ອຍເຫັນຫາກະມານີ້ກໍ ບັດໃບພັນກໍຂໍໂທດນຳເນາະ ເອີ້ນໃບຄວາຍ. ເນາະ ມັນມີຮູບຄວາຍ. ໄປນ້ຳໂຕຫຼາຍນະ ຄັກອີ່ຫຼີນະ. ງາມອີ່ຫຼີ ກາເຟນ້ອງເມກອີ່ຫຼີດອກ ຂ້ອຍໄປເຫັນ ສະອອນດີ. ເລີ່ມເປັນໝາກແລ້ວບໍ່? ໝາກໃຫຍ່ມາຕິ. ເລີ່ມເປັນໝາກ ໃກ້ເຮືອນເຮົາແລ້ວບໍ່? ເອີ ມັນອ້ອມເຮືອນແລ້ວ ໝາກມັນຫັ້ນນະ ບໍ່ຍາວ. ເອີ ເຫັນແລ້ວ ສະບາຍ. ກໍເຫັນກັບເຈົ້າຕອນນັ້ນ ຕອນນັ້ນເດ້. ຂ້ອຍບໍ່ທັນໄປ. ໄປ ເປັນຫຍັງຊິບໍ່ໄປ ລຸ້ນທາກນັ້ນ. ອັນນັ້ນເຮືອນພໍ່ລາວ ເຮືອນໃໝ່ລາວນັ້ນ. ເອົາຂອງແມ່ນເຮືອນໃໝ່. ເອີ ເຮືອນໃໝ່ລາວນັ້ນ. ປູກໃສ່ເຮືອນໃໝ່ເລີຍເນາະ. ເຫັນແລ້ວອັນນັ້ນ. ຮອດ 3 ປີເນາະ. 2 ປີແລ້ວອະ 2 ປີປາຍ. ເອີ 2 ປີປາຍ. ກົກມັນເປັນນີ້ເດ້ ແຕ່ວ່າລູກໝາກມັນນະ ຢ່າງລາວກໍບໍ່ໄດ້ 26 ປີ. 26 ປີ. ໂອ້ ເປັນໄດ໋ ໜາໄປກ່ອນອາຍຸອີກເດ້. ບໍ່ ບໍ່ໄປເຮັດໃຫ້ໄດ້ ໄປກໍເອື້ອຍຫັ້ນນະເນາະ. ວ່າຊັ້ນວ່າຊີ້ເດີ. ໂດຍ ຢູ່ດີມີແຮງ ລ່ຳລວຍເດີ. ເຈົ້າ ຮອບ 26 ປີ. ໂດຍ ທາງນ້ອງເພິ່ນກໍໄດ້ໃຫ້ຢູ່ດີມີແຮງເດີ. ເຈົ້າ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍໃຫ້ແລ້ວ. ເຈົ້າ ຂອບຄຸນຂອບໃຈຫຼາຍໆ. ໂດຍ ອ້າຍກໍເຮັງໆປັງໆຂຶ້ນກວ່າເກົ່າ. ໂດຍ ມີແຕ່ຝາກຜູ້ແພງເນາະ ຍອດວິວປັງໆ. ໂດຍ ຕົ້ນຕົງໆ ບໍ່ໄດ້ຈັກແຄ່ໃດນີ້ ມານີ້ໃຫ້ກໍໄດ້ເຫັນວ່ານ້ອງເພິ່ນວ່າວັນເກີດເນາະ. ຄືບໍ່ເປົ່າຊະ? ໄປຊະ. ເປົ່າແລ້ວ ເວົ້າຢູ່ກັບນ້ອງນ້ອຍຢູ່ລົດພຸ້ນ. 20,000 ເຄ້ກ. ເອີ ເປົ່າ ເຄ້ກກ້ອນ ເປົ່າແລ້ວ 20,000 ເຄ້ກນ້ອຍ. ບໍ່ເປັນພິທີວ່າ. ເວົ້າເລື່ອງຈັດນີ້ກໍມັນ ຄ່າໃຊ້ຈ່າຍມັນຫຼາຍ. ແມ່ນ. ຫຼາຍເດ້. ກິນນີ້ ມີແຕ່ເດືອນ 4 ກິນນີ້ກໍຈັດໃຫ້ລູກສາວເດ້. ຕາມເມືອເດີ ວັນທີ 24 ນີ້. ອໍ ລູກສາວບໍ່? ເກີດລູກສາວຂ້ອຍ. ຄົບຮອບນ້ອງຢູລິ. ເດືອນນີ້ບໍ່? ເດືອນນີ້ແຫຼະນີ້. ແຕ່ພໍ່ແມ່ນີ້ບໍ່ຄ່ອຍຈັດ. ແມ່ນ ເຮົາກໍມີແຕ່ຈັດໃຫ້ລູກແຫຼະ ສ່ວນພໍ່ແມ່ກໍບໍ່ໄດ້ຈັດດອກ. ສ່ວນຫຼາຍດຽວນີ້ກໍມີແຕ່ລູກຫັ້ນແຫຼະ ເພາະວ່າມັນ ເຮົາ ເຮົາອາຍຸຫຼາຍແລ້ວເນາະ. ແມ່ນ. ບໍ່ແມ່ນ ເຮົາບໍ່ມີເງິນ. ສຳລັບເຮົາເອງນີ້ ອັນງົດໄດ້ ແຕ່ລູກງົດບໍ່ໄດ້ຕິ. ກໍລູກເຮົາກໍໄດ້ຢູ່ ແຕ່ວ່າມັນ ເຮົາຢາກເຮັດໃຫ້ລູກເຮົາ. ແມ່ນ. ນະ ແຕ່ວ່າເຮົານີ້ຢ່າມັນຫັ້ນນະ. ປີກາຍນີ້ກໍບໍ່ໄດ້ເຮັດຫຍັງ ພໍດີກໍເປົ່າເຄ້ກໄປຊື້ໃຫ້ລູກ ເຄ້ກມາກ້ອນໜຶ່ງ. ລູກກໍ ໂອ້ ປີຕໍ່ໄປເຮົາກໍຊິແນວນັ້ນແລ້ວ ກໍປີນີ້ຈັດໃຫ້ປີແລກເຮົາກໍ ໃນຄອບຄົວເຮົາຊື້ລູກຊີ້ນມາປີ້ງ. ເອີ ເຈົ້າ ເທົ່ານັ້ນແຫຼະ. ແມ່ນຫັ້ນແຫຼະ ຊື້ເຄ້ກໃຫ້ເປົ່າແລ້ວກໍແລ້ວ. ຍັງບໍ່ເຄີຍ ລາວກໍເປົ່າ ອັນ ເປົ່າປຸ້ງຄືໝູ່. ເອີ ບອກໝູ່ຫຼາຍໆມາເດ້. ຊວນໝູ່ມາຫຼາຍໆ ບໍ່ເຄີຍ ເຄີຍ. ແຄ່ນັ້ນແລ້ວ ຢູ່ດີມີແຮງເດີພີ່ນ້ອງເດີ. ເອົາ 26 ເລີຍ ພໍແລ້ວຊັ້ນ. ເພື່ອ ເອົາໄປຊະບໍ່? ເລກຫຍັງນະ? ມາແນ່ນອນ. ບໍ່ມີຫຍັງຫຼາຍເນາະ ຄລິບນີ້ກໍນີ້ແຫຼະ ພາມາແຕ່ເລາະເກັບເຫັດ ແລ້ວກໍມາຫານ້ອງນ້ອຍເນາະມື້ນີ້ ແລ້ວກໍຂໍ ທ້າຍນີ້ຂໍກ່າວຄຳວ່າສະບາຍດີເດີເນາະ ບໍ່ມີຫຍັງຫຼາຍ ບາຍບາຍ. ສະບາຍດີເດີ. ເອີ ສະບາຍດີ ເດີ.